ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຊ່ອງສິນຊາເລັດຈິງເນາະທຸກຄົນ. ມື້ນີ້ເຮົາຈະມາຕຳໝາກຫຸ່ງທຸກຄົນ, ຕຳໝາກຫຸ່ງຢູ່ໄຮ່ຄົນດຽວຄືເກົ່າທຸກຄົນເນາະ. ມື້ນີ້ເຮົາກໍມາຈອບສວນເນາະທຸກຄົນ, ແລ້ວກໍເລີຍມາເຮັດຄລິບກິນຕຳໝາກຫຸ່ງຢູ່ສວນໃຫ້ເບິ່ງ. ດຽວເຮົາຈະມາຕຳໃຫ້ເບິ່ງເນາະທຸກຄົນ. ໝາກຫຸ່ງເຮົາກໍໄດ້ຈັກແລ້ວທຸກຄົນ, ຜ່ານເປັນເສັ້ນແບບນີ້ແລ້ວທຸກຄົນ. ດຽວເຮົາຈະມາຕຳເລີຍທຸກຄົນ. ດຽວເຮົາຈະເລືອກເອົາໝາກເຜັດ, ເຮົາຈະເລືອກເອົາໂຕແດງໆທັງໝົດເດີທຸກຄົນເດີ. ທຸກຄົນ ໝາກເຜັດກໍຈະປະມານນີ້ເນາະ, ໃສ່ຫຼາຍຢ້ານເຜັດໂພດ. ໃສ່ເກືອກ່ອນ. ຈາກໃສ່ຫົວຜັກກຽມແລ້ວ ເຮົາກໍຈະມາໃສ່ໝາກສົ້ມທຸກຄົນ. ໝາກສົ້ມຂອງເຮົາກໍຈະເປັນໝາກເອິກເນາະທຸກຄົນເນາະ, ບາງຄົນກໍເອີ້ນໝາກເຂືອຂ່າຍ, ບາງຄົນກໍຈະເອີ້ນວ່າເອິກເນາະນີ້ເນາະ. ຈະຊອຍໃສ່ທຸກຄົນ. ຫຼັງຈາກໃສ່ໝາກສົ້ມແລ້ວ ເຮົາກໍຈະມາໃສ່ປາຫຼ້າທຸກຄົນ, ປາແດກນັ້ນເອງທຸກຄົນ. ຈະເປັນໃສ່ນ້ຳມັນ ຕອນພ້ອມນີ້. ທຸກຄົນ ເຮົາກໍໃສ່ຜົງນົວ. ດຽວຈະເອົານ້ຳມາໃສ່ໜ້ອຍໜຶ່ງ ພໍໃຫ້ມັນມີນ້ຳທຸກຄົນ. ທຸກຄົນ ດຽວຈະຊິມກ່ອນ ກ່ອນຈະໃສ່ເສັ້ນໝາກຫຸ່ງ. ອະລ່ອຍເສີຍທຸກຄົນ. ຖ້າຍັງບໍ່ໄດ້ໃສ່ ຕື່ມເກືອກ່ອນ. ໃສ່ເສັ້ນເລີຍ ນີ້ທຸກຄົນ ໃສ່ທຸກຄົນ. ຄົກກໍນ້ອຍທຸກຄົນເອີຍ. ເດີທຸກຄົນ ຂໍຊິມກ່ອນ ເຮົາຈະຊິມເບິ່ງກ່ອນເດີທຸກຄົນ ທຸກຄົນ. ໄດ້ທຸກຄົນ. ເຮົາຈະເທໃສ່ນີ້ເດີທຸກຄົນ ເທໃສ່ແລ້ວກໍໝັກກິນກັນເລີຍ. ນີ້ທຸກຄົນ ກັບແກ້ມຂອງເຮົາຄືໝາກກະແຕັບ ບາງຄົນກໍຈະເອີ້ນວ່າຖົ່ວແຮ່ນະ ບາງຄົນກໍເອີ້ນໝາກກະແຕັບ ໄດ້ມາບໍ່ຫຼາຍສ່ຳນີ້ລະ. ໂອເຄທຸກຄົນ ນີ້ຕຳແລ້ວທຸກຄົນນີ້ ຂາດບໍ່ໄດ້ເລີຍກໍຄືທຸກຄົນເນາະ ນີ້ ເຂົ້າໜຽວທຸກຄົນເດ້ ນີ້ ຕິບບັກໃຫຍ່ ຈະເອົາເຂົ້າໜ້ອຍໜຶ່ງ ມາຫຼາຍຍັງກິນບໍ່ເບິດ. ດຽວເຮົາຈະລົງມືກິນກັນເລີຍທຸກຄົນເດີ. ກ່ອນຈະກິນ ດຽວເຮົາຂໍກິນນ້ຳກ່ອນ. ເດີທຸກຄົນ ດຽວຈະກິນກັນເລີຍເດີ. ມາເດີທຸກຄົນ ມາກິນນຳກັນ. ຫຼາຍຢູ່ໃດ໋. ຫຼັງຈາກຫ່າງຫາຍໄປດົນທຸກຄົນເອີຍ ແຕ່ມີໂອກາດມາເຮັດອີກແລ້ວ ມີໂອກາດມື້ນີ້ກໍເລີຍໄດ້ເຮັດມື້ນີ້. ເຜັດລະທຸກຄົນນະ ຫຍັງຫຼາຍແທ້ ວ່າເບິດ. ໂອເຄທຸກຄົນ ຕອນນີ້ເຮົາກໍອີ່ມແລ້ວທຸກຄົນ ກິນບໍ່ເບິດຊ້ຳ ຍັງເຫຼືອບັກຫຼາຍໆໜຶ່ງ. ຄລິບນີ້ກໍອາດຈະຈົບພຽງເທົ່ານີ້ທຸກຄົນເນາະ ກິນໄດ້ບໍ່ເບິດ ກິນໄດ້ບໍ່ຫຼາຍ. ຄລິບນີ້ກໍຈົບພຽງເທົ່ານີ້ທຸກຄົນເດີ. ຜູ້ໃດເຂົ້າມາເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ເຈີກັນໃໝ່ຄລິບໜ້າເລີຍທຸກຄົນ.